ເອົາ ສະບາຍດີພີ່ໆນ້ອງໆເຮົາເນາະ, ມື້ນີ້ຊິມາໃຫ້ທິດທາງພີ່ນ້ອງ ແນະນຳແບ່ງປັນວິທີການພີ່ນ້ອງ ປູກໝາກຖົ່ວຝັກຍາວພີ່ນ້ອງ. ກ່ອນອື່ນເຮົາກໍຂຸດຂຸມເນາະພີ່ນ້ອງເນາະ, ຂຸດຂຸມຍາວໆພີ່ນ້ອງ. ອັນນີ້ນີ້ຊິບໍ່ແມ່ນເຮັດເປັນສິນຄ້າດອກພີ່ນ້ອງ, ຊິເຮັດປູກພໍໄດ້ກິນເນາະ ຕົກແລ້ງພີ່ນ້ອງ. ຊິປູກປະມານຢູ່ 100 ຂຸມນີ້ແຫຼະພີ່ນ້ອງເນາະ. ເຮົາກໍຂຸດຂຸມພີ່ນ້ອງ ປະມານວ່າ 70 ເຊັນເນາະ, 70 ຫຼື 80 ເຊັນພີ່ນ້ອງເນາະ, ເປັນຫວ່າງເປັນຫວ່າງໄປເລີຍພີ່ນ້ອງເນາະ. ໃນເມື່ອໄດ້ຂຸມແລ້ວ ເຮົາກໍມາຝັງຫຼັກພີ່ນ້ອງ, ຝັງຫຼັກເນາະ. ຢູ່ຈຸດນີ້ກໍເປັນຫຼັກໜຶ່ງພີ່ນ້ອງ ຊິປູກໃສ່ເນາະ, ປູກຫຼັກໃສ່ ແລ້ວກໍຈະມາປູກອີກຫຼັກໜຶ່ງຢູ່ນີ້ອີກພີ່ນ້ອງ, ຫ່າງກັນປະມານຢູ່ 2 ແມັດ 5 ພີ່ນ້ອງເນາະ, 2 ແມັດ 5 ແລ້ວແຕ່ຜູ້ມັກເນາະ ອັນນີ້ເນາະ, ແລ້ວແຕ່ຜູ້ມັກ 2 ແມັດ 5 ຫຼື 3 ແມັດກໍແລ້ວພີ່ນ້ອງ ແລ້ວແຕ່ເນາະ. ປູກໄປເລີຍພີ່ນ້ອງ, ຊິປູກເປັນແຖວດຽວເນາະ, ຂ້ອຍຊິປູກເປັນແຖວດຽວພີ່ນ້ອງ, ຊິບໍ່ປູກເປັນລັອກ ເພິ່ນເອີ້ນເປັນລັອກເນາະ, ປູກເປັນແຖວດຽວພີ່ນ້ອງ, ປູກຍາວໆໄປເລີຍ ປະມານ 100 ຂຸມພີ່ນ້ອງ, ປູກພໍໄດ້ກິນພີ່ນ້ອງ ແນວນີ້ແຫຼະພີ່ນ້ອງ. ບັດນີ້ເຮົາກໍເອົາໄມ້ມາຕອກເປັນຮາວເນາະພີ່ນ້ອງເນາະ, ຕອກເປັນຮາວມັນ ຈະໃສ່ສອງຫຼືສາມກໍແລ້ວແຕ່ພີ່ນ້ອງ. ຫຼັງຈາກໄລ່ຮາວເປັນຮາວແລ້ວເນາະ, ສອງຮາວຫຼືສາມຮາວກໍໄດ້ເນາະພີ່ນ້ອງເນາະ. ໄລ່ຮາວແລ້ວເຮົາກໍໄປຜ່າໄມ້ພີ່ນ້ອງ ຫຼືວ່າໄປຫາໄມ້ກົມໄມ້ເສັ້ນກໍໄດ້ ມາສັກໃຫ້ມັນຂຶ້ນຕາມນີ້ເນາະ, ເປັນແຖວໄປຈັ່ງຊີ້ເນາະພີ່ນ້ອງເນາະ. ອັນນີ້ກຳລັງລິເລີ່ມ ແຕ່ວ່າມາແນະນຳໃຫ້ເບິ່ງກ່ອນພີ່ນ້ອງ, ບັດມັນຂຶ້ນສ່ວນໃດສ່ວນໜຶ່ງແລ້ວກໍຈັ່ງຊິມາອັບເດດໃຫ້ເບິ່ງອີກພີ່ນ້ອງ. ນີ້ລະພີ່ນ້ອງ ວິທີການເນາະ ເຮັດຄ້າງໝາກຖົ່ວຝັກຍາວພີ່ນ້ອງ ແບບມາດຕະຖານພີ່ນ້ອງ, ເພາະວ່າໄມ້ນີ້ເປັນໄມ້ແກ່ນເດ້ພີ່ນ້ອງ, ໄມ້ສຸດຍອດດີເລີຍພີ່ນ້ອງ, ອັນດັບໜຶ່ງນີ້ລະ ຄວາມແຂງເນາະ. ເປັນພາສາເຜົ່າເພິ່ນເອີ້ນໄມ້ຕອງຕຶງພີ່ນ້ອງ, ໄມ້ຕອງຕຶງເພິ່ນວ່າ. ຈັກໄມ້ຫຍັງເນາະພີ່ນ້ອງເນາະ ເຮົາບໍ່ຮູ້, ມັນອອກສີແດງພີ່ນ້ອງເນາະ, ເປັນໄມ້ແດງແກ່ນພີ່ນ້ອງ, ຝັງດິນ 100 ປີບໍ່ມີກຸດພີ່ນ້ອງເນາະ, ຮັບປະກັນໄດ້ໄມ້ໂຕນີ້. ໂຕນີ້ຄວາມຈິງພີ່ນ້ອງ, ພື້ນຖານເຮົາ ພໍ່ແມ່ປູ່ຍ່າກໍເພິ່ນເອົາໄມ້ໂຕນີ້ລະມາເຮັດຫຼັກຮົ້ວຫຼັກຫຍັງພີ່ນ້ອງເນາະ, ແຕ່ດຽວນີ້ກໍບໍ່ຄ່ອຍຊິມີຫຼາຍແລ້ວພີ່ນ້ອງເນາະ. ເຂົາຜ່າເປັນຫຼັກຮົ້ວມານີ້ກໍແພງ ຫຼັກໜຶ່ງກໍດີ. ເອົາມາໃຫ້ເບິ່ງພີ່ນ້ອງ, ຖືວ່າໂຕນີ້ນີ້ທຸກໆປີແມ່ນໄດ້ປູກຕະຫຼອດເລີຍບັດນີ້. ກໍເພາະວ່າໃບບາງມັນສະເພາະເລີຍບັດນີ້ ຊິປູກຖົ່ວພີ່ນ້ອງເນາະ. ນີ້ລະພີ່ນ້ອງ ເອົາມາໃຫ້ເບິ່ງເນາະ. ຖ້າວ່າເປັນປະໂຫຍດກະກົດໄລກົດແຊໃຫ້ເດີພີ່ນ້ອງເດີ. ອັນນີ້ກໍດີ ກະເສດບ້ານໆພີ່ນ້ອງ ຢູທູບ ກົດໄລກົດແຊກົດຕິດຕາມໃຫ້ພີ່ນ້ອງເນາະ. ຊ່ອງກໍຍັງບໍ່ທັນຜ່ານເດີພີ່ນ້ອງເດີ, ເປັນກຳລັງອົກກຳລັງໃຈໃຫ້ພີ່ນ້ອງ ແຮງອົກແຮງໃຈໃຫ້ເນາະ. ສູ້ໆພີ່ນ້ອງ ມືໃໝ່. ເອົາ ຂອບອົກຂອບໃຈຫຼາຍໆພີ່ນ້ອງ.